ເຮັດລົບທຸງຊາດ. ບໍ່ແມ່ນອັນລູກ ຫາກັນໄດ້ລູກໜຶ່ງ ລູກກັບລູກ ຜົວມັນ ພໍ່ມັນຕາຍແລ້ວດອກ. ສາວມຸກດາຫານ. ຜູ້ໃໝ່ນີ້ບໍ່ ຫຼືວ່າຜູ້ເກົ່າ? ລາວເຄີຍຈີບແລ້ວແຕ່ດົນນະ. ສາວປານບໍ່? ສະບາຍດີ. ແນວໃດເນາະ ເປີດກ້ອງໃຫ້ເບິ່ງແດ່ກວ່າ ຢາກເບິ່ງນີ້. ໂອ້ຍ ເບິ່ງຫຍັງແມ່ເຖົ້າເດ້ ຊິເບິ່ງພຽງມີຫຍັງ ແມ່ເຖົ້າ. ເຖົ້າກະຢ່ານານີ້ ນີ້ ແມ່ເຖົ້າ ແມ່ຜູ້ສາວນີ້ຫາ ແມ່ຜູ້ສາວນີ້. ແມ່ບໍ່ນີ້ ແມ່ບໍ່ ຫຼືລູກອັນນີ້ນັ້ນ? ໂອ້ ອີແມ່ມັນແຫຼະເນາະ ເຈົ້າຄືເວົ້າແນວນັ້ນເນາະ. ເອົ້າ ແມ່ ອະນຸຍາດເດີ. ໂອ້ ລູກເອີຍ ຈະມາເວົ້າມ່ວນແທ້ເນາະ. ເອົ້າ ແມ່ເຖົ້າບໍ່ນີ້ນັ້ນ? ແມ່ເຖົ້າ ແມ່ເຖົ້າເດີນີ້ເດີ. ໂອ້ ຂໍໂທດເດີແມ່ເຖົ້າ. ເຂົ້າໃສ່ນີ້ ຂ້ອຍຊິໂທຫຼິ້ນນຳລາວ. ຕົວກ່ອນ ໃຫ້ເບົາແຫຼ ຊຸມນີ້ເອົາເຂົ້າໃຫ້ແດ່ເດີ. ເອົານີ້ລາວເຂົ້າໃຫ້ແດ່. ຫາເມຍໃໝ່ ຊອກເມຍໃໝ່ແລ້ວບັດນີ້ເອີຍ. ເອົານຳມັນ ເອົານີ້ແຫຼະ ເບົາ ອັນນີ້ ເອົາໂທລະສັບເຂົາໃຫຍ່ກົດເຂົ້າ. ນີ້ເອົາຂອງຂ້ອຍນີ້. ເຫັນແລ້ວ ກົດໃສ່ເລີຍ. ບໍ່ ຂ້ອຍເບິ່ງ. ເອົາເຂົ້າໃຫ້ແດ່ເບົາ. ຊິທັດ ເລື່ອງໃສ່ແປ້ງໃຫ້ຄືວານນີ້ວ່າ ເອົາ ວ່າເລີຍ ຜູ້ສາວໃນເຂົາອັນນີ້ ຂ້ອຍຊິໂທຄຸຍເບິ່ງ. ຄັນວ່າຜູ້ສາວເວົ້າອີ່ຫຼີ ມື້ໃດຂ້ອຍກໍຊິໄປນາເດນີ້. ນັ້ນ ເຫັນ ຄ່າສິ້ນເປືອງແມ່ນຂ້ອຍເສຍ. ໄປນຳຂ້ອຍນີ້ ຜູ້ໃດຄືບໍ່ນອມລາວຮູ້ຈັກແມ່ນບໍ່? ຂ້ອຍເອົາລາວໄປ. ຄົນຜູ້ໃດ ຄັນເບົາແຫຼຮູ້ຈັກ ຂ້ອຍເອົາເບົາແຫຼໄປ. ນາຍຄູຮູ້ຈັກ ຂ້ອຍເອົານາຍຄູໄປ. ບໍ່ຂຶ້ນມາວ່າ ເອົາຮູ້ຈັກກັບລາວນີ້ ຄ່າສິ້ນເປືອງຂ້ອຍບໍ່ໃຫ້ພວກເຈົ້າເສຍ ຂ້ອຍເສຍເອງ. ຄັນລາວເວົ້າຈິງຈັງ ເວົ້າອີ່ຫຼີພໍ່ໃຫຍ່. ຄັນເປັນໄປໄດ້ນະ ຄືບໍ່ໃຫ້ເພິ່ນມາກັບແມ່ເພິ່ນກ່ອນ ສົມມຸດເນາະ ມາບ້ານ. ອັນນັ້ນແຫຼະ ຂ້ອຍຈັ່ງຊິ ຄ່າເສຍນັ້ນ ຄ່າສິ້ນເປືອງຂ້ອຍເສຍ. ຄັນມາຮອດຂ້ອຍ ເພິ່ນເວົ້າເທື່ອໆນີ້ແມ່ນບໍ່? ເອົາໃຫ້ຂ້ອຍໄປຮ້ອງຂໍຮ່ວມມືນຳເຖົ້ານຳແກ່ ນຳບ້ານນຳເມືອງ ນຳອ້າຍນຳນ້ອງ ຂ້ອຍໄປ. ຄ່າເສຍຄ່າອັນນັ້ນນະ ຄ່າໄປຄ່າມາຂ້ອຍ. ບັດນີ້ເສຍຄ່າອັນນັ້ນເດ້ ຄ່າທຳນຽມມັນ ຂອງອັນ ຄ່າດອກຄ່າດ່ານເນາະ. ນີ້ ຄ່າດ່ານຄ່າຫຍັງ. ໂທໂລດໃຫຍ່ ໂທໂລດ. ນີ້ແຫຼະ ໂທໂລດ. ນີ້ລະບໍ່ຜູ້ສາວນະ. ໂທໄປໂລດ. ຜູ້ໃຫຍ່ໃຈຂຶ້ນແລ້ວຫວາ. ໂທໂລດ. ເອົານະ ຕອນເຄື່ອງກຳລັງ ໂທໂລດບໍ່ໄດ້. ໂທໂລດ ໂທເລີຍ. ກົດໂທນະ ກົດໂທນະ. ເຄື່ອງກຳລັງຮ້ອນນີ້ ກົດໂທ. ເຫັນບໍ່ບ່ອນໂທຫາ? ໃສ? ຢູ່ເທິງຫາ. ບໍ່ຈັກບ່ອນໂທ ຫຼົງໆລືມໆແລ້ວນີ້. ລາວບໍ່ເຄີຍເດ້. ເຫັນບໍ່? ປິ່ນ ໃຫ້ບ່າວນ້ອມເບິ່ງເນາະ ພໍ່ໃຫຍ່. ເອົ້າ ໃຫ້ບ່າວນ້ອມໂທໃຫ້ເລີຍກໍໄດ້. ໄປເລີຍນະ. ຈ້ຳຕົວລຸ່ມຫັ້ນ ຈ້ຳອັນນັ້ນມັນ ຈ້ຳຕົວເຄື່ອນມັນ. ອັນນີ້ຄືສົ່ງ ອັນນີ້ຄືມັນ ເອົາແລ້ວ ກົດສົ່ງໂລດ ຂ້ອຍຊິເວົ້ານຳ. ກົດເຂົ້າແລ້ວໂທ. ຂ້ອຍຊິເປີດກ້ອງໃສ່ກັນກັບລາວດອກ. ບໍ່ຍາກດອກ. ອາຍຸ 50 ຂ້ອຍກໍຍັງເອົານະ 53 ເດ້ເມຍຂ້ອຍ ຜູ້ປະກັນນັ້ນ. ຜູ້ເມື່ອກີ້ນີ້ບໍ່? ຮະ? ຜູ້ເມື່ອກີ້ນີ້ບໍ່ພໍ່ໃຫຍ່? ຕິດແລ້ວ ພໍ່ໃຫຍ່ ຕິດແລ້ວ. ຕຽມຕົວເຮັດລົບທຸງຊາດ. ບໍ່ແມ່ນອັນລູກ ຫາກັນໄດ້ລູກໜຶ່ງ ລູກກັບລູກ ຜົວມັນ ພໍ່ມັນຕາຍແລ້ວດອກ. ສາວມຸກດາຫານ. ຜູ້ໃໝ່ນີ້ບໍ່ ຫຼືວ່າຜູ້ເກົ່າ? ລາວເຄີຍຈີບແລ້ວແຕ່ດົນນະ. ສາວປານບໍ່? ສະບາຍດີ. ແນວໃດເນາະ ເປີດກ້ອງໃຫ້ເບິ່ງແດ່ກວ່າ ຢາກເບິ່ງນີ້. ໂອ້ຍ ເບິ່ງຫຍັງແມ່ເຖົ້າເດ້ ຊິເບິ່ງພຽງມີຫຍັງ. ແມ່ເຖົ້າ ເຖົ້າກະຢ່ານານີ້ ນີ້ ແມ່ເຖົ້າ ແມ່ຜູ້ສາວນີ້ຫາ ແມ່ຜູ້ສາວນີ້. ແມ່ບໍ່ນີ້ ແມ່ບໍ່ ຫຼືລູກອັນນີ້ນັ້ນ? ໂອ້ ອີແມ່ມັນແຫຼະເນາະ ເຈົ້າຄືເວົ້າແນວນັ້ນເນາະ. ເອົ້າ ແມ່ ອະນຸຍາດເດີ. ໂອ້ ລູກເອີຍ ຈະມາເວົ້າມ່ວນແທ້ເນາະ. ເອົ້າ ແມ່ເຖົ້າບໍ່ນີ້ນັ້ນ? ແມ່ເຖົ້າ ແມ່ເຖົ້າເດີນີ້ເດີ. ໂອ້ ຂໍໂທດເດີແມ່ເຖົ້າເດີ. ຂໍໂທດຂໍອະໄພເດີ. ດຽວວ່າຜູ້ສາວຢູ່ ຢາກຄຸຍກັບຜູ້ສາວຫັ້ນແຫຼະ ດຽວນີ້ນະ ເພິ່ນຊິຕົກລົງເອົາອີ່ຫຼີບໍ່ ຫຼືວ່າເອົາຫຼິ້ນເນາະ. ໂອ້ຍ ມັນບໍ່ຢູ່ ມັນໄປໂຮງຮຽນ ໄປອັນ ຮະ? ເຂົາມີປະຊຸມຫັ້ນນະ. ຄະດຽວໄປໂຮງຮຽນຢູ່ ຍັງບໍ່ທັນອອກຈາກໂຮງຮຽນຢູ່ ມໍໃດ ຖາມນີ້ນະ. ໂອ້ ໄປອັນໂຮງຮຽນ ເຂົາມີການປະຊຸມ ມັນເລີຍໄປຫາຄູ ຄູໂທມາ ເຂົາປະຊຸມກັນນັກຮຽນຫັ້ນແຫຼະ. ເຈົ້າ ເຈົ້າ ເຈົ້າ. ໂອ້ ເພິ່ນຢູ່ໃນ ເລີຍປະໂທລະສັບ ບັດນີ້ແມ່ກໍຢູ່ເຮືອນ. ເພິ່ນຢູ່ໃນການຈັດຕັ້ງບໍ່ເນາະ ເພິ່ນຈັ່ງໄດ້ໄປໂຮງຮຽນວັນນີ້ ໄປນີ້ນະ ຫຼືວ່າເພິ່ນແນວໃດ? ລູກເຂົາເຂົ້າໂຮງຮຽນ ລູກເຂົາເຂົ້າໂຮງຮຽນ. ໄປເຂົາມີອີ່ຫຍັງແລ້ວບໍ່ຈັກ. ແປວ່າອັນ ໄປເບິ່ງໄປນຳລູກ ແມ່ເຂົາ ເຂົາຮ້ອງແມ່ໄປເນາະ ເຂົາຮຽກເອົາແມ່ໄປອັນປະຊຸມເນາະ. ແມ່ນ. ໂອ້ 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 ເພິ່ນຊິ ເຂົາປະຊຸມໃນໂຮງຮຽນຫັ້ນແຫຼະ ເຂົາເລີຍຮຽກຜູ້ປົກຄອງຜູ້ເປັນແມ່ນັ້ນໄປ. ອັນທາງແມ່ເຖົ້ານີ້ຢາກຖາມ ຂໍໂທດເດີ ດຽວນີ້ນັ້ນ ຖ້າວ່າຢາກເປັນລູກເຂີຍ ຊິໃຫ້ເປັນຢູ່ບໍ່ເນາະ ຫຼືແນວໃດເນາະນີ້ເນາະ? ໂອ້ຍ ເປັນໄດ້ເບິດຫັ້ນແຫຼະ ເປັນຫຍັງ ມີຫຍັງ ຄືວ່າເອົາ ອົາເມຍຢູ່ເນາະ ບັດຊິເອົາແນວໃດອີກ? ເອົ້າ ກໍຖາມມັນ ໂອ້ຍ ກໍເອົາ ກໍມັນກໍມີຄືກັນກັບເພິ່ນເວົ້າວ່າ ບວດບໍ່ໃຫ້ສິກ ເອົາເມຍບໍ່ໃຫ້ປະ ມັນກໍບໍ່ໄດ້ໃດ໋ ແມ່ເຖົ້າໃດ໋. ໂຕນີ້ມັນມີ ຄືຈັ່ງວ່າເອົາເມຍແຕ່ງວ່າຫັ້ນ ບໍ່ຈັກເນາະ. ໂຕນັ້ນນະເຂົາເມືອແລ້ວ. ປະມື້ນີ້ເອົາມື້ອື່ນແທ້ ກໍຍັງຢູ່ນຳກັນຢູ່ ຄືເອົາເມຍແລ້ວ ບໍ່ແມ່ນບໍ? ເອົາແລ້ວແຫຼະ ເຂົາເມືອແລ້ວ ເຂົາປະຂ້ອຍອີກແລ້ວ ດຽວນີ້ນັ້ນ ຂ້ອຍເລີກກັນແລ້ວ. ໂອ້ຍ ວ່າເປັນຕາລຸຕົນແທ້ເນາະ. ໂອ້ຍ ຈະຖືກແລ້ວ ຄັນແນວອີ່ຕົນນັ້ນ ອັນ ສົ່ງລູກສາວມາຢູ່ນຳແດ່ທອດ ແມ່ເຖົ້າເອີຍ. ບໍ່ໄດ້ເຮັດຫຍັງ ໃຫ້ໜຶ້ງເຂົ້າກິນຊື່ໆບໍ່? ໃຫ້ໜຶ້ງເຂົ້າໃຫ້ກິນບໍ່? ຈະນຳໄປຢູ່ນຳ ບັດຊິບໍ່ຖືກໃຈ ບັດຊິໄລ່ຂ້າລູກສາວຜູ້ນີ້ ບັດເຮັດແນວໃດ? ເອົ້າ ກໍຈຳເປັນຄືເກົ່າແລ້ວນີ້ ກໍເຂົາກໍເມຍຜູ້ນີ້ກໍໜີຄືກັນນັ້ນ ນີ້ແຫຼະກໍ ເອົາແລ້ວ ກໍແມ່ນນັ້ນແຫຼະ ຖາມເຂົາເບົາໜອມເບົາແຫຼນີ້ກວ່າ. ຈັກແລ້ວຊັ້ນ ແມ່ກໍບໍ່ຈັກແລ້ວເນາະ. ອັນ ກັບຈົນໄປລົງຄລິບ ເຈົ້າບໍ່ເຫັນບໍ່ ຊັ້ນເມຍຂ້ອຍອະລອກຈອກເຈຢູ່. ບໍ່ໄດ້ເບິ່ງ ບໍ່ມີເວລາເບິ່ງດອກ. ເບິ່ງແດ່ເດີ ກໍ ມີທຸລະກໍເລີຍອັນຖາມເບົາໜອມດອກມື້ເຊົ້ານີ້. ແນ່ ເບົາໜອມກໍໄປຄືກັນ ໄປປະ. ບໍ່ໄດ້ເບິ່ງ. ໄປຊອກຄ່າດອງມາຫຍັງກັບຂ້ອຍນັ້ນ ເຂົາປະຂ້ອຍ ບໍ່ແມ່ນຂ້ອຍປະເຂົາໃດ໋. ບໍ່? ແມ່ເຖົ້າເອີຍ ບັດນີ້ຈັ່ງວ່າຂໍເປັນລູກເຂີຍແມ່ເຖົ້ານັ້ນຊິໄດ້ບໍ່ ບັດນີ້ນັ້ນ? ຄັນວ່າ ໄດ້ແລ້ວເນາະ ມັນຊິເປັນພຽງ ໂຍ ຄັນບໍ່ອັນ ຄັນໃຈເຢັນລົງແດ່ຈັກໜ້ອຍກໍຊິໄດ້ໄປບວດກໍບໍ່ຈັກ. ເຮັດຈັ່ງໃດ? ຕໍ່ໄປແລ້ວເນາະ. ເຮັດ ໂຍ ມັນໃຈເຢັນບໍ່ໄດ້ໃດ໋ ມັນບໍ່ມີຜູ້ຢູ່ ອັນ ເຮັດຢູ່ຄົວກິນ ບໍ່ມີຜູ້ໜຶ້ງເຂົ້າຕັກນ້ຳໃຫ້ກິນນີ້ ມັນຫາໂລດໄດ໋ ດຽວນີ້ໃດ໋. ເນາະ ມັນໃຈມັນຂຶ້ນ 220 ພຸ້ນເດ້ ບໍ່ແມ່ນ 120 ເດ້ນີ້ 220 ເດ້ນີ້ນະ. ຈະພຶງເນາະ ພໍ່ໃຫຍ່ເນາະ ເຈົ້າແລ່ນໄວ. ເອົາແລ້ວ ມັນພິລຶກອີ່ຫຼີຫຼໍເດ້ ມັນບໍ່ເຫັນຮຸ່ງເລີຍໄດ໋ນີ້ໃດ໋. ຄັນວ່າ ເຈົ້າເອົານະ ເຂົາຊິບໍ່ເວົ້າບໍ່ວ່າເປັນນ້ອຍນະເນາະ ເຂົາຫາກໍເອົາກັນ. ໂອ້ຍ ມັນບໍ່ເປັນດັ່ງນັ້ນດອກ ມັນບໍ່ເປັນດັ່ງນັ້ນດອກ ອັນນີ້ນັ້ນ ຂອງແນວ ເຊັນສັນຍາກັນຄັກແນ່ ແລ້ວເບິດແລ້ວ ມີໃບອັນຢ່າຮອກຢ່າຮ້າງກັນເບິດ. ອຳນາດການປົກຄອງ ແປວ່າຢູ່ໃນຄຸ້ມວັງຂະເຈົ້າຫັ້ນແຫຼະ ເຊັນອອກແຕ່ກັນເບິດແລ້ວ. ຜົວຢາກໄດ້ເມຍ 100 ເມຍໃຫ້ເອົາ ເພິ່ນເຂົາເວົ້າຊີ້ນະ ເມຍຢາກໄດ້ຜົວ 100 ຄົນກໍໃຫ້ເອົາ. ໂອ້ ນີ້ນະ ມັນຕັດຂາດປາດພຽງກັນເບິດແລ້ວ ປິ່ນຫຼັງໃສ່ກັນແລ້ວ. ແລ້ວກັນເບິດແລ້ວບໍ່? ແລ້ວກັນເບິດແລ້ວ ໄປໃຜໄປມັນແລ້ວບາດນີ້ນັ້ນ. ມີແຕ່ມີຜູ້ເອົາ ກໍຊິໂທຫາແມ່ເຖົ້ານີ້ນະ ກ່ອນ ฉัນກໍບໍ່ຫັນໂທແລ້ວເນາະ ເຮົາມີເມຍຢູ່ແລ້ວ ຊິໄປຫັນໂທໃສ່ແມ່ເຖົ້າ. ບໍ່ພໍ່ໃຫຍ່ ເອົາເມຍລາວກໍຫຼາຍເດ້ ເອົາເມຍໄທອີກເນາະ. ກໍນຶກວ່າແມ່ນຍັງຢູ່ນຳກັນຢູ່. ບໍ່ ປະແລ້ວ ແລ້ວກັນວານນີ້ ຕອນບ່າຍ 2 ໂມງ 15 ນາທີ. ໂອ້ ເຊັນມ້ຽນນັ້ນ ຕອນນັ້ນຕູ້ກ້ອນນີ້ປະ ຈັກເວລາ ຫ່າງກັນ ກັບນາງມາໄລທອງ. ຊື່ມ່ວນເນາະ ມາໄລທອງເນາະ. ພຸ້ນແລ້ວວ່າເອົາເມຍແລ້ວກໍເລີຍບໍ່ໄດ້ເບິ່ງເລີຍ. ບັດນີ້ເບິ່ງໄປກໍໄດ້ເດີແມ່ເຖົ້າເດີ ບໍ່ຕິບໍ່ພະຮ້າງບໍ່ຫຍັງດອກ ດຽວນີ້ນະ ມັນແລ້ວກັນແລ້ວ. ມັນຄືມິດເລີຍພໍ່ໃຫຍ່ບັດນີ້. ໂອ້ ສັນຍານ ສັນຍານຫຼຸດເນາະ. ມັນເປັນແນວນີ້ແຫຼະຈັ່ງວ່າ ຄັນຊິເວົ້າໃສ່ຄົນຮັກຄົນຊັງເນາະ ກໍເພິ່ນກໍຍັງເວົ້າຢູ່ ອັນຜູ້ຮັກທໍ່ແຜ່ນໜັງ ຜູ້ຊັງຊົ່ວເປັນຊາດ. ມາລະ ສັນຍານມາລະ. ແນວໃດກໍຂໍໂທດ ຍິນບໍ່ແມ່ເຖົ້າ? ອັນຊິເວົ້າຊັ້ນເວົ້າຊີ້ແຫຼະ ບາດເດີນີ້ເດີ ຂ້ອຍນັ້ນຢາກໄດ້ເດີນີ້ເດີ ຄັນວ່າໃຫ້ໃຈເຢັນໆນັ້ນຢູ່ ມັນໃຈເຢັນບໍ່ໄດ້ໃດ໋ ກັນເຢັນກໍຄືນ້ຳລວກໄກ່ນີ້ແຫຼະ ໃຈເຢັນນັ້ນກໍດີ. ອໍ ເຢັນຄືນ້ຳລວກໄກ່ບໍ່? ຄັນໃຈເຢັນລູກເຂີຍນີ້ ຄືນ້ຳລວກໄກ່ນີ້ໃດ໋ ໃຈເຢັນລູກເຂີຍນີ້ໃດ໋. ໂອ້ ເຢັນແບບນ້ຳລວກໄກ່ເນາະ. ມັນເປັນແນວໃດຈັ່ງວ່າເປັນດັ່ງນັ້ນ ມັນບໍ່ແມ່ນເນາະ. ມື່ນຕາບໍ່ເຫັນພີ່ ຕີຕາບໍ່ເຫັນນ້ອງແມ່ນບໍ່? ຢູ່ຜູ້ດຽວນີ້ມັນກໍບໍ່ມ່ວນໃດແມ່ນບໍ່? ມີລູກມີເມຍແອ່ນລົມກັນໄປໃຄໃດແມ່ເຖົ້າເອີຍ. ຕັ້ງໄວ້ຍັງໄງວະ? ຈັ່ງຊີ້ໃດ. ແມ່ເຖົ້າໃຈດີໃດ. ໂອ້ ຈະ ຖືກຄໍແລ້ວບໍ່ໃຫ້ແຕ່ງຈັກບາດ. ໂອ້ ຈະຖືກແລ້ວ ໜ້າກ້ອງໝູ່ຄັກອີ່ຫຼີ. ຄັນເວົ້າແນວນັ້ນຊິນຸບຫົວຕີນແມ່ເຖົ້າພຸ້ນແຫຼ້ວ ບໍ່ໄດ້ວ່າບ່ອນອື່ນ ນຸບຕີນພຸ້ນແຫຼ້ວ. ດີໃຈອີ່ຫຼີ ແມ່ເຖົ້າເອີຍ ຄວາມດີໃຈນັ້ນ. ເວົ້າເລື່ອງໃຈສູ້ພໍ່ໃຫຍ່ບໍ່ໄດ້ແລ້ວແຫຼະນີ້. ບໍ່ເຄີຍຂ້າລູກຕີເມຍ ບໍ່ເຄີຍດ່າລູກດ່າເມຍຈັກເທື່ອ. ແຕ່ເອົາເມຍຜ່ານມາແລ້ວນີ້ ມີແຕ່ເມຍໜີ ແຕ່ຂ້ອຍໄດ້ແມ່ເຖົ້າເອີຍ. ສັນຍານຂາດ. ຂ້ອຍນຳບໍ່ໄດ້ ບໍ່ ແຜ່ນດິນໄຫວ. ບໍ່ແມ່ນຮ້າຍເຂົາຫຼາຍບໍ່? ບໍ່ ບໍ່ ຖາມໂລດ ຊຸມໄປນີ້ມີແຕ່ເມຍຮ້າຍຂ້ອຍ ຂ້ອຍບໍ່ເຄີຍຮ້າຍເມຍ. ມີແຕ່ເມຍຈັບຜິດຢ່າງດຽວນະ. ໃຜນີ້? ເບົານອມໄດ້ຢູ່ໃນນີ້ນະ. ມີແຕ່ເມຍຈັບຜິດ ໂທລະສັບກໍມີແຕ່ຄຸຍກັບຜູ້ສາວວ່າ. ບໍ່ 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 ຂ້ອຍບໍ່ໄລ່ເມຍນີ້. ມີແຕ່ເມຍໄລ່ຂ້ອຍໜີ. ຂ້ອຍນັ້ນຢູ່ໃນເຮືອນຂ້ອຍນີ້ ເຫັນບໍ່ແມ່ເຖົ້ານີ້ ຂ້ອຍໄດ້ນັ່ງນີ້. ຫັ້ນເດ້ ເບົານອມ ເຫັນບໍ່ຫັ້ນ ເບົານອມ. ສະບາຍດີ. ຫັ້ນ ເບົານອມ ເບົາແດ່ນີ້ ເຫັນບໍ່ນີ້? ສະບາຍດີເດີ. ຫັ້ນ ເຫັນບໍ່ນີ້ ເບົາສີລັດນີ້ ນາຍຄູຫັ້ນນີ້ ມານີ້ ເຫັນບໍ່ແມ່ເຖົ້າ ເຫັນບໍ່? ສັນຍານບໍ່ໄດ້. ມັນມີສັນຍານ. ບໍ່ມີສັນຍານ. ເວົ້າຄືພໍຟັງແທ້ເນາະ. ນະ. ພໍຟັງ ແລ້ວ. ແມ່ນແຫຼະ. ພໍຟັງແລ້ວລາວວ່າ ຄັນເວົ້າຖືກຫູຖືກ ອັນນີ້ນະກໍບໍ່ໃຫ້ແຕ່ງ ຕົບ ມັນຄືໃສ່ຕົບຜູ້ບໍ່ມີເງິນນະ ມັນເໝາະເລີຍເດ້ ແມ່ນບໍ່ແຫຼະ? ໂດຍ. ໃນໃຈນີ້ຢາກໄປເອົາມື້ອື່ນແລ້ວ ກໍໄປໄດ້ ບໍ່ວ່າມື້ນັ້ນວັນນີ້ໄດ້ນີ້ໄດ໋. ເພິ່ນກໍວ່າ ໃຈເຢັນຄືນ້ຳລວກໄກ່ນີ້ເນາະ. ໃຈເຢັນໆ ມັນເຢັນບໍ່ໄດ້ເດ້ ແມ່ນບໍ່? ເຢັນຄືນ້ຳລວກໄກ່ນີ້ບໍ່ໄດ້ຢູ່. ເຢັນຄືນ້ຳລວກໄກ່ນີ້ໄດ໋ ລູກເຂີຍນີ້ ແມ່ເຖົ້າເອີຍ. ບໍ່ແມ່ນເຢັນທຳມະດາໄດ໋ນີ້. ປິດແລ້ວ ເຖົ້າປິດແລ້ວບັດ. ໂຫຼດພໍ່ໃຫຍ່ ເນັດ ສັນຍານບໍ່ໄດ້ ໂຫຼດ ສັນຍານມັນໂຫຼດ ມັນຕຶດໆໆ ບໍ່ໄດ້ປິດ ມັນໂຫຼດເອງມັນ ສັນຍານບໍ່ໄດ້ ນີ້ກໍດູວັບດູວັບ. ແມ່ເຖົ້າກໍໃຫ້ຄວາມຫວັງເນາະພໍ່ໃຫຍ່ເນາະ. ພໍ່ໃຫຍ່ກໍມີຄວາມຫວັງອີກບາດນີ້. ແມ່ເຖົ້າມາໃຫ້ຖ່າຍໃຫ້ ອັນນັ້ນ ວັນນີ້ກໍໄຄແລ້ວບໍ່ເຮີ້ຍເນາະ. ມີຫຍັງກໍດີ ໃສ່ໂລດ ມາເອົາເດີລູກສາວຂ້ອຍ ໂຕນັ້ນ 10,000 ບາດ ໂຕນີ້ 10,000 ບາດ ວ່າຊັ້ນໂຍ. ມັນກໍ ແລ່ນບຸດເນາະ ພໍ່ໃຫຍ່ເນາະ. ມັນແຮງຫັນໃຈບໍ່ຈັກຕິດແລ້ວແມ່ນບໍ່? ຄັນເວົ້າແນວນີ້ມາໂລດ ກໍວ່າຖືກໃຈຖືກຄໍແລ້ວ ບໍ່ເອົາພໍກີບພໍອັນນັ້ນບາ. ຫົວໃຈມັນຕຶງໆ ດີດຢູ່ປຶກໆ ຢູ່ດຽວນີ້ນັ້ນ. ເຂົາເອີ້ນວ່າໃຈກະຊຸບກະຊ່າຍບໍ່ພໍ່ໃຫຍ່? ໃຈກະຊຸບກະຊ່ວຍ. ຊຸບກະຊ່ວຍບໍ່? ຊ່ວຍບໍ່ແຮງຊິຊ້ຳຊ່ວຍບໍ່ເປັນເດ້ເນາະ. ຊ່ວຍ. ອັນນີ້ເວົ້າໃຫ້ໜີໃຈວ່ານີ້ໄຄແລ້ວບໍ່? ເຮັດຫຍັງກໍດີ. ມັກບໍ່ເມຍບໍ່ແຕ່ງພໍ່ໃຫຍ່? ກໍບໍ່ວ່າແຫຼະເນາະ ເພິ່ນເວົ້າແນວນັ້ນກໍມີຢູ່ແລ້ວ ຮີດຄອງເພິ່ນເວົ້າແມ່ນບໍ່ແຫຼະ? ແມ່ນແລ້ວ. ເລື່ອງຂອງຄົນນີ້ໃຜຊິບໍ່ເວົ້າ ຄືກັນກັບຜູ້ສາວ ໝູ່ເຈົ້າກໍຊິເຄີຍແອ່ນຜູ້ສາວ. ຄັນເຈົ້າຊິເອົາຂ້ອຍ ຂ້ອຍບໍ່ໃຫ້ແຕ່ງຜົວກີບ ກໍຫຼາຍຄົນໄດ້ເວົ້າ. ບັດຊິຈ້ອນເຂົາຄັກໆແລ້ວມັນຫາກມີ. ກໍບໍ່ວ່າດອກວ່າອັນນັ້ນ ເຮົາກໍຂໍໄວ້ຊານາວານີ້ແຫຼະ ແມ່ນບໍ່ແຫຼະ? ສາມທີສີ່ຈຽດໄປແລ້ວມັນກໍໄດ້. ເຂົາຮອດເຖົ້າຮອດແກ່ ເຂົາກໍໃຫ້ເຮັດຕາມຮີດ. ເອົາແລ້ວ ຮີດມີຄອງຕັ້ງເວົ້າ. ຄົນມີພໍ່ມີແມ່ ແຫ່ມີສິບມີຈອມເພິ່ນເວົ້າ. ເຮົາກໍເຮັດຕາມຮີດ 12 ຄອງ 14 ແຫຼະ. ເອົາຜົວງົວເມຍຄວາຍນີ້ບໍ່ຄັກໃດ. ມັນເປັນໃດຜົວງົວເມຍຄວາຍ? ມັນບໍ່ໄດ້ແຕ່ງກັນງົວກັບຄວາຍ. ແມ່ນແລ້ວ. ເວົ້າຂໍອະນຸຍາດນຳລາຍເຊີງຢູ່ກາງທົ່ງພຸ້ນ. ລຶກໜ້ອຍ ໃຜມາແຕ່ງເມຍໃຫ້ມັນ ຄວາຍງົວ ແນວນັ້ນດອກ. ເພິ່ນເວົ້າວ່າຜົວງົວເມຍຄວາຍ. ຜູ້ລາງຄົນກໍຊິບໍ່ຈັກອີ່ຫຼີ. ບໍ່ ເພິ່ນເວົ້າວ່າຜົວງົວເມຍຄວາຍແມ່ນຫຍັງ ເພິ່ນວ່າກໍຊິມີໃດ. ມີແລ້ວພໍ່ໃຫຍ່. ເຮົາກໍຍັງ ອັນຜົວບໍ່ໄດ້ແຕ່ງເມຍບໍ່ໄດ້ແປງນັ້ນ ເຂົາຮ້ອງວ່າຜົວງົວເມຍຄວາຍ. ເຫັນບໍ່ ຄວາຍມັນໄລ່ເຊີງກັນ ບໍ່ຂໍອະນຸຍາດນຳ ຢູ່ກາງທົ່ງພຸ້ນ. ໃຜແຕ່ງໃຫ້ມັນ? ບໍ່ມີນະພໍ່ໃຫຍ່. ຈັ່ງຊັ້ນນາ ອັນນີ້ກໍຄືກັນນັ້ນແຫຼ້ວ ເຮົາກໍຕ້ອງມີອັນນັ້ນແດ່ ໃຫຍ່ຊ່ຳເຖົ້າຊ່ຳເຮົາແລ້ວກໍຕ້ອງມັນ ໃຫ້ມັນມີແດ່ແມ່ນບໍ່? ແມ່ນແລ້ວ. ບໍ່ຫຼາຍກໍໜ້ອຍ ບໍ່ໜ້ອຍກໍຫຼາຍ ໃຫ້ມັນມີຮີດມີຄອງ. ຊັ້ນໃດ ເນາະ ອັນເບົາໆເນາະ. ເພິ່ນວ່າຮີດ 12 ມັນແມ່ນຫຍັງ ຄອງ 14 ແມ່ນຫຍັງ? ນັ້ນແຫຼະ ແສນບາດຕາຍເດ້ເນາະ. ເຄີຍເຫັນແລ້ວບໍ່ໜ້າລູກສາວເພິ່ນນີ້ຕຸ? ບໍ່ທັນໄດ້ເຫັນໃດ. ໂອ້. ຢາກເບິ່ງມື້ນີ້ວ່າ ຂໍເບິ່ງແດ່ ເພິ່ນວ່າ ແມ່ເຖົ້າເວົ້າວ່າ ກໍຮູບ ອັນຮູບລູກສາວລາວງາມເດ້ພໍ່ໃຫຍ່. ງາມບໍ່? ເອົ້າ ກໍເບິ່ງໃນຫັ້ນ ໃນ ມັນລະເໝາະກັນກັບຂ້ອຍຜູ້ມັກຄົນງາມນີ້ແຫຼະເນາະ. ນັ້ນ. ເຫັນບໍ່ວານນີ້ ມາຮອດອັນນັ້ນເດ້ ບ່ອນເຂົາຂາຍດອກໄມ້. ຂ້ອຍເບິ່ງໃຫ້ພໍ່ໃຫຍ່ ຂ້ອຍເບິ່ງ ໂຫ ມັນມີຢູ່ໃນ ເບິ່ງດູ ເອົາມາເບິ່ງດູ. ເປີດດູ ອັນ ມາບ່ອນເຂົາຂາຍລູກໄມ້ໃນອັນກົກພີລາງເດ້ ບ້ານນານເດ້. ຂ້ອຍກໍລົງລົດໄປ ຂ້ອຍກໍຊື້ເອົາລູກໄມ້ອັນຖົງໜຶ່ງ ແລ້ວກໍຊື້ໝາກບົວແດ່ ຊື້ຜັກຂີ້ແຍງແດ່ ມາ ກໍຊິມາແກງໜໍ່ໄມ້. ຜັກຂີ້ແຍງເນາະ ເນາະ. ຂ້ອຍ ເຂົາ ຄົນຢູ່ໃນຫັ້ນຮູ້ຈັກຂ້ອຍຄູ່ຄົນ. ຢູ່ໃສ? ມາແຕ່ໃສຕູ້ກ້ອນ ພຸ້ນເດີ ມາແຕ່ໃສຕູ້ກ້ອນ. ໂອ້ຍ ວ່າ ຄັນຊິເວົ້າແລ້ວນະ ຄັນເວົ້າເມືອງໜຶ່ງນະ ຂ້ອຍໄປຫາເມຍ ເມຍຂ້ອຍເຫ່ຍ. ໂອ້ ເອົາແລ້ວ ເຂົາວ່າເບິ່ງດູ ເຈົ້າວ່າຢູ່ນຳນີ້ ເຂົາວ່າ ນີ້ແຫຼະລາວ. ອັນນີ້ບໍ່? ເອີ. ໂອ້ ງາມບໍ່ຕູ້ ງາມບໍ່? ເບິ່ງດູ ງາມ ໄດ້ ເບິ່ງດູ ເບິ່ງເດີ ບໍ່ແມ່ນວ່າຂ້ອຍອັນນີ້ກັບໜ້າກັບຕາເຈົ້າໄດ້ຈັກໜ້ອຍ ເພາະວ່າເອົາຂ້ອຍ ໄປລົງຄລິບລົງຫຍັງ ມີຄວາມຜິດແລ້ວຂໍໂທດເດີ ຄັນເປັນຄລິບກໍດີ. ຢ່າໄດ້ສາທຸ ເປັນຫຍັງ ຢ່າ ແຕ່ວ່າ ບໍ່ຕ້ອງເອົາ ທັງຫຼາຍຄົນ ບໍ່ຕ້ອງເອົາຮູບເຂົາດອກ ພໍ່ໃຫຍ່ ຢ້ານເຂົາເຮັດຫັ້ນນະ ບໍ່ຕ້ອງເອົາຮູບເຂົາດອກ. ເນາະ ພໍ່ຕູ້ງາມກໍງາມແລ້ວ ເບິ່ງຊື່ໆ. ເອີ ດຽວນີ້ນະ ຂ້ອຍເຫັນແລ້ວງາມແລ້ວເຈົ້ານະ. ເອົາຮູບເຂົາແລ້ວເຈົ້າພາໄປ ເນາະ. ຖືກໃຈ ຊິເປັນອັນເມຍຂ້ອຍອີ່ຫຼີບໍ່ ຫຼືວ່າຊິເປັນເມຍໃຜເດນີ້? ເວົ້າກໍບໍ່ ຂໍໂທດເດີ ນີ້ນະ ຄັນຖ້າວ່າຂ້ອຍເວົ້າຜິດ ກໍຂໍໂທດນຳເຈົ້າ ຖ້າວ່າຖືກກໍໃຫ້ເຈົ້າເອົາກັບຂ້ອຍ. ໂອ້ ບໍ່ເປັນໃຫຍ່ ເອີ ຈັ່ງຊີ້ໃດ ຂ້ອຍບໍ່ຄາດອກ ແຕ່ຄັນກຸງເທບລົງມານີ້ ຂ້ອຍເຄີຍໄປລະວົງວຽນ ວົງວຽນກຸງເທບເນາະ ຂ້ອຍໄປຮອດໃດ ວົງວຽນຊີໂນ. ເອີ ບໍ່ແລ້ວ ວົງວຽນກຸງເທບ ລູກຂ້ອຍອັນ ປີນັ້ນນັ້ນຖືກຫຍຸ້ງຍາກຢູ່ກຸງເທບ. ວົງວຽນກຸງເທບ ໃກ້ທ່າພະຫັ້ນແຫຼະ. ໂອ້ ອັນນີ້ເນາະ ເລື່ອນໄປເລື້ອຍໆ ເລີ່ມໄດ້ຮູບແລ້ວ ເຫັນແລ້ວຮູບແລ້ວ ບັກຫຼາຍໆ ເລື່ອນໄປເລື້ອຍ ກໍພາຍແລ້ວນະ. ຄືວ່າມັກຢູ່ເນາະ ພໍ່ໃຫຍ່ເນາະ ໃຊ້ໄດ້ຢູ່ເນາະ. ໂອ້ຍ ເອົາຊ່ຳນີ້ມັນກໍເອົາໄດ້ແລ້ວຄົນ. ສຽງ ອັນນີ້ບໍ່ເຫັນໄດ້ບໍ່ໜອມບັດນີ້. ເຫັນແລ້ວວ່າມັນອອກໄປແລ້ວບາ ມັນອອກເລີຍໄດ໋ນີ້ ມາເບິ່ງໃຫ້ອີກດູ ມັນຢູ່ໃນໃສ. ເອີ ມື້ແລງຊິແຍງເພິ່ນຄືນເລີຍເດ້. ເອົາແລ້ວ ລາງເທື່ອໄປແລງລາວມາແຕ່ໂຮງຮຽນ ລາວມາແຕ່ໂຮງຮຽນນີ້ ຂ້ອຍຢາກຄຸຍກັນໄດ໋ ມື້ແລງນີ້ໄດ໋. ຢາກຄຸຍຢາກເວົ້າກັນໄດ້ແຫຼະ ແມ່ນບໍ່ແລະ? ບໍ່ແມ່ນວ່າອັນນັ້ນໃດ໋ ເວົ້າກັນຈົນໜຳໃຈແລ້ວເນາະ ພໍ່ໃຫຍ່. ເອົາແລ້ວ ມັນພໍໄປມື້ອື່ນນີ້ກໍໄປມື້ອື່ນນີ້ໃດ໋. ໂອ້ ບໍ່ແມ່ນຊິປະມື້ນັ້ນວັນນີ້ໃດ໋ ແລ້ວວານໝູ່ໄປນຳໂລດໃດ໋. ບໍ່ແລນີ້ຢ້ານບໍ່ໄດ້ຢູ່ຢູ່ດອກ. ເອົາແລ້ວ ແຕ່ບ້ານຫ້ວຍມ່ວງຍັງໄປນຳ. ໄປເບົາແລເຮົາໄປວ່າຊັ້ນ. ເລື່ອນຂຶ້ນ ເລື່ອນຂຶ້ນເລື້ອຍໆ. ເອີ ມີແຕ່ຮູບລາວໝົດຂອງໂປຣໄຟລ໌. ອັນນີ້ໃດ໋. ເອີ ຢ່າຈຳແມ່ ຄ່ອຍເລື່ອນ ເອີ ຄ່ອຍລູບໄປເຖາະ ຈຳມັນໄປເລີຍໄດ໋. ໂອ້ ໂທດ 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 ຄົນງາມອີ່ຫຼີອັນນີ້ນະ. ຄົນງາມ ງາມແຕ້ມ. ອັນນີ້ ເອີ ອັນນີ້ແຫຼະຖືກບໍ່ລຳ ອັນນັ້ນລຳ ຄົນງາມເອີຍ ຄົນງາມເອີຍ. ຄົນງາມເອີຍ ຜູ້ນີ້ເນາະ ຄົນງາມ. ບໍ່ລຳຊຽງບໍ່ ພໍ່ໃຫຍ່ບໍ່? ຄົນງາມເອີຍ. ໂອ້ ຊິມາເຫັນຄົນງາມເດີບັດນີ້ເດີ. ໂອ້ຍ ໄດ້ຄົນງາມບັດນີ້ກໍໄຄແນ່ເນາະ. ບັດນີ້ຄັນຂ້ອຍໄດ້ງາມບັດນີ້ ບ່າວແຫຼກໍ ໂທ້ ທຸກຄົນເອົາບັດນີ້ໄປແຮ່ງາມ ເພາະວ່າໄດ້ໃດໆ. ເອີ ໂທ້ ໂອ້ ຄົນງາມນີ້ຢູ່ໄກແທ້ ຄົນງາມ ຢູ່ໄກ. ເປັນຫຍັງບໍ່ມາຢູ່ໃນ ໃກ້ໆ ຢູ່ໃນບ້ານຫ້ວຍເມົາ? ຊິໄປຕອນນີ້ແລ້ວບໍ່? ຊິໄປດຽວນີ້ໂລດ. ແລ້ວ ປ້າໂທ້ ແຮ່ງເຫັນຮູບແຮ່ງໃຈຮ້ອນ. ຍິ້ມຄັກອີ່ຫຼີໃດ໋. ງາມບໍ່ພໍ່ໃຫຍ່? ງາມຫັ້ນແຫຼະ. ງາມ ເຂົາວ່າແລ້ວນະ. ໂອ້ ຄົນງາມ ເນາະພໍ່ໃຫຍ່ເນາະ. ຄົນງາມມາຢູ່ໄກແທ້ເຮີ້ຍ. ບໍ່ນ້ອມ ໂອ້ຍ ເມືອຕຽມຊຸດຕຽມເຄື່ອງແລ້ວບັດນີ້. ເສຍດາຍເດ້ ເສຍດາຍຄົນງາມຢູ່ໄກເດ້. ມື້ແລງກໍໂທໄປ ເບີເຈົ້າກໍມີ. ເອີ ມື້ແລງໂທແຫຼະ ມື້ແລງ ໂທໄປຫຼິ້ນນຳລາວ. ຕອນນີ້ລາວຍັງໄປໂຮງຮຽນກັບລູກນະ. ໄປໂຮງຮຽນກັບລູກບໍ່? ໄປອົບຮົມມາຫຍັງໃນລູກເຂົາຮຽນໄປເດ້ ເອົາໄປອົບຮົມ. ເອີ ລາວໄດ້ລູກແລ້ວເນາະ ລາວເນາະ. ໂທອີກແລ້ວ. ໂທແລ້ວມັນບໍ່ ໂທລອງເບິ່ງນະ ມັນຕິດບໍ່ຫຼືບໍ່ນີ້. ໂທ ຕິດແລ້ວ ເຫັນແລ້ວບັດນີ້ ເຫັນແລ້ວ. ບໍ່ ມັນຊິໄດ້ຢູ່ພາກ ຂ້ອຍຍັງບໍ່ທັນເອົາຈັກເທື່ອຢູ່ພາກໂຂງເມືອງນັ້ນນະ. ພາກໂຂງບໍ່? ມັນຊິໄດ້ກໍໄດ້ບາດນີ້ບຸ. ໄດ້ບາດນີ້ ແລ້ວເນາະ. ມັນບໍ່ທົນໃດ໋ ຄັນວ່າໃຈແທ້ໆນັ້ນ ເທົ່າໃດວ່າຊັ້ນ ຂ້ອຍໄປໂລດໃດ໋. ຄັນຊິວ່າໄປມຸກນີ້ ເຮົາໄປບ້ານນັ້ນ ຫ້ວຍງົວນີ້ຊິໄກກວ່າເນາະບໍ່ແຫຼະ? ແມ່ນແລ້ວ. ຕາມນີ້ ແຕ່ນີ້ຫາຫ້ວຍງົວນີ້ 100 ປາຍຫຼັກພຸ້ນບໍ່ ຫຼື 200. ຂ້າມໃນສະຫວັນ. ອັນເຮົາໄປບ້ານຫ້ວຍງົວຊຸດນັ້ນນະ. ໂອ້ 300 ບໍ່ໄດ້. ຮະ? 300. ແນ່ 300 ໄປມຸກນີ້ຮອດບໍ່ 200? ບໍ່ຮອດເນາະ. ແນ່ ອໍ ໄປສະຫວັນ ນີ້ໃກ້ກວ່ານີ້ ລົງສະຫວັນນີ້ກໍ 30 ປາຍຫຼັກແມ່ນບໍ່ແຫຼະ? ແຕ່ຂອງນັ້ນມັນ 3 ຫຼັກໄດ້ບໍ່ ຂອງນະ ໂຕນ້ຳຂອງນະ ຮອດບໍ່ 3 ຫຼັກ? ມັນ 3-4 ຫຼັກແລ້ວ. ເອີ ກໍຮອດມຸກດາຫານແລ້ວເດີ. ເຮົາກໍຂ້າມສະພານໄປລະ ມຸກດາຫານເລີຍແຫຼະ. ອັນນັ້ນແຫຼະຈັ່ງວ່າ ຂ້າມສະພານແລ້ວ. ເຮືອນຢູ່ໝ່ອງໃດເດີ? ຊິເອົາ ຊິນັບມ້ຽນເດີນີ້ ໝູ່ເຈົ້ານີ້ຊິເອົາໄປໝົດນີ້ ຂ້ອຍກຸ້ມ ສິ້ນເປືອງຂ້ອຍເສຍ ໄປນຳຂ້ອຍ. ຄັນຊິໄປລົດຫຍັງ? ຮະ? ລົດເດ້ຊະ. ເອົ້າ ລົດກັບລົດສາຍທາງ ຄວາມອັນສະພານໂລດ. ລົດເຮົານີ້ກໍໄປປະຢູ່ຫັ້ນແລ້ວ ພາກຢູ່ຫົວຫັ້ນແລ້ວ. ເຮົາກໍໄປແລ້ວບັດນີ້ ຂີ່ລົດສາຍທາງກໍໄປພຸ້ນແລ້ວ ຂໍອະນຸຍາດ. ບໍ່ແມ່ນເຮົາຊິໄປນອນເນາະ ໄປດຳມື້ດຳໃດນີ້. ມາລົດຕູ້ຄັນໜຶ່ງ ລົດເຂົາຂ້າມໄປຫາ. ໄປແລ້ວກໍເວົ້າຕົກລົງກັນ ແລ້ວກໍເຍາະໃຫ້ບ່າວແຫຼແຫຼະເປັນລ່າມ. ມັນຄືແລ້ວເນາະ. ເອີ ໃຫ້ເປັນພໍ່ລ່າມໃໝ່ແລ້ວ. ເວົ້າບໍ່ເປັນແລ້ວແຫຼະ. ໄປສອງຄົນກັບລາວເນາະ. ຈັນເຊີດນີ້ຄື ໂທມາເດ້ ບ່າວແຫຼ ອັນເພິ່ນນັ້ນນະ. ໃຜພໍ່ໃຫຍ່ໂທມານະ? ຜູ້ ເຖົ້າອັນນັ້ນແຫຼະ ເຖົ້າບ່ອນເຮົາໄປວ່າຢາກໄດ້ຫັ້ນແຫຼະ ບ້ານຫ້ວຍງົວນີ້. ໂອ້ ບ້ານຫ້ວຍງົວບໍ່? ໂທມາ. ໂອ້ຍ. ບັດນີ້ຜູ້ສາວລູກສີ່ຄົນນັ້ນກໍໂທມານີ້ ເພິ່ນໃຫ້ລົງໄປເບິ່ງ ຂ້ອຍຫາບໍ່ໄປ. ມັນໄກເນາະ. ອັນຢູ່ບ້ານຫ້ວຍງົວຄືກັນ. ຂ້ອຍກໍຮູ້ຈັກເຈົ້າມາເບິ່ງແມ່ເຖົ້າອັນນັ້ນ ຂ້ອຍນັ້ນມາເຮືອນຜົວລາວອະ ຢູ່ໃກ້ໆກັບເຮືອນອັນເຖົ້າອັນເຮົາໄປເບິ່ງຫັ້ນແຫຼະ. ຂ້ອຍຢູ່ໃກ້ໆ ເຫັນໝູ່ເຈົ້າມານັ້ນ ໂອ້ຍ ຂ້ອຍກໍຄິດວ່າໝູ່ເຈົ້າຊິເລາະມາແລ້ວຊິຖາມລາວມື້ນັ້ນ. ໝູ່ເຈົ້າ